ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫີນບູນ ໄດ້ຖືໂອກາດຈັດພິທີວັນປ່ອຍປາແຫ່ງຊາດຄົບຮອບ 29 ປີ ໄດ້ຈັດຂຶ້ນໃນວັນທີ 10 ກໍລະກົດ ປີ 2026 ທີ່ວັງສະຫງວນໜ້າເຂື່ອນ ບໍລິສັດພະລັງງານລາຊີຕາ ຈຳກັດ ບ້ານຄຳແກ້ວ ເມືອງຫີນບູນ ແຂວງຄຳມ່ວນ. ພິທີໃນຄັ້ງນີ້ຮັບເປັນກຽດເຂົ້າຮ່ວມໂດຍທ່ານ ຄຳສິງ ອໍລະວັນ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າສະມາຊິກສະພາແຫ່ງປະຊາຊົນປະຈຳເຂດເລືອກຕັ້ງເມືອງຫີນບູນ, ມີທ່ານ ນິກອນ ຄຸດມະນີ ເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຫີນບູນ, ມີທ່ານ ສີປະໄທ ເຜົ່າພົງສະຫວັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຄຳມ່ວນ, ມີທ່ານ ແສງອະລຸນ ຫອມສົມບັດ ຮັກສາການຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ, ມີທ່ານ ວືຊົງ ຈື່ວາຊາກິ ຜູ້ອຳນວຍການໃຫຍ່ ບໍລິສັດນ້ຳເທີນຫີນບູນພາວເວີຈຳກັດ, ມີບັນດາການນຳຂັ້ນແຂວງ, ຂັ້ນເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ພະນັກງານວິຊາການ, ບັນດາຫົວໜ່ວຍທຸລະກິດພາຍໃນເມືອງ ຕະຫຼອດຮອດພໍ່ແມ່ປະຊາຊົນບ້ານຄຳແກ້ວ. ພິທີຄັ້ງນີ້ພວກເຮົາໄດ້ຮັບຟັງການເຜີຍແຜ່ເອກະສານນິຕິກຳຕ່າງໆ, ປະຫວັດຄວາມເປັນມາຂອງວັນດັ່ງກ່າວ, ພິທີສາສະໜາ ແລະ ຈະໄດ້ຮ່ວມກິດຈະກຳພິທີປ່ອຍປາລົງສູ່ວັງທຳມະຊາດໃນວັງສະຫງວນ ທີ່ຄະນະທີມງານພວກເຮົາໄດ້ກຳນົດກະກຽມ ເປັນຕົ້ນແມ່ນລູກປາຫຼາຍຊະນິດ ທີ່ທາງບໍລິສັດເທີນຫີນບູນພາວເວີຈຳກັດ ປະກອບສ່ວນເປັນລູກປາຈຳນວນ 14,000 ໂຕ ແລະ ບໍລິສັດພະລັງງານຊາລິຕາຈຳກັດ ປະກອບສ່ວນຈຳນວນລູກປາ 5,000 ໂຕ, ລວມທັງໝົດໃນປ່ອຍປາໃນຄັ້ງນີ້ແມ່ນ 19,000 ໂຕ. ການປ່ອຍປາໃນມື້ນີ້ແມ່ນການຮ່ວມແຮງຮ່ວມໃຈ ເພື່ອຄວາມອຸດົມສົມບູນໃຫ້ແກ່ແຫຼ່ງນ້ຳທຳມະຊາດ, ຟື້ນຟູລະບົບນິເວດ, ຮັບປະກັນການສະໜອງແຫຼ່ງອາຫານໂປຣຕີນໃຫ້ແກ່ພວກເຮົາທຸກຄົນຢ່າງຍືນຍົງ. ພິທີປ່ອຍປາຄັ້ງນີ້ບໍ່ໄດ້ໝາຍຄວາມວ່າຈະໄດ້ປ່ອຍປາແຕ່ສະເພາະມື້ດຽວໃນຕໍ່ໜ້າໄປ, ພວກເຮົາຕ້ອງໄດ້ຮ່ວມແຮງຮ່ວມໃຈໃນການປ່ອຍປາໃຫ້ຫຼາຍໆຂຶ້ນ, ພ້ອມທັງປົກປັກຮັກສາສະພາບແວດລ້ອມ, ແຫຼ່ງທີ່ຢູ່ອາໄສຂອງສັດນ້ຳ, ສັດປ່າ. ຖືວ່າມາຮອດນີ້ ການລາຍງານຂອງຂ້າພະເຈົ້າກໍແມ່ນຈົບໃນການພິທີປ່ອຍປາໃນວັນທີ 10 ກໍລະກົດ ປີ 2026 ທີ່ເມືອງຫີນບູນ ແຂວງຄຳມ່ວນ. ຂໍຂອບໃຈ.